ສະບາຍດີທຸກຄົນ ວ່າໄງ ຊິພາມາເບິ່ງປາດຸກເຂົາລ້ຽງຢູ່ນີ້ ແລ້ວສ່ວນແຖວນີ້ມີແຕ່ປານິນ ປານິນນ້ອຍ ວ່າໄງ ຖ້າວ່າຊິເອົາອາຫານມາເກືອປານິນນ້ອຍດີບໍ່ນໍ ເກືອປານິນທຳມະຊາດໄປພ້ອມກັນ ແລ້ວກະນີ້ຈອຍລອງໃຫ້ອາຫານມັນທຸກຄົນ ມັນກະກິນຢູ່ເດນີ້ ເອົາອາຫານປາດຸກໃຫ້ມັນ ມັນກະກິນຢູ່ເດ ນີ້ ອັນນີ້ປານິນນ້ອຍເດນີ້ ປານິນນ້ອຍມັນຂຶ້ນຈາກໜອງມາຢູ່ ເຮົາເຮັດລ້ຽງປານິນພ້ອມໜ້າຈະດີບໍ່ວະ ແຕ່ວ່າປານິນບໍ່ແມ່ນປານິນເຮົາເອົາມາໃນເມືອງເດ້ ປານິນທຳມະຊາດເຮົານີ້ແຫຼະ ປານິນຈາກໃນໜອງຂຶ້ນມາ ເອົາອາຫານເກືອມັນສູ່ເຊົ້າສູ່ແລງ ຄືຈັ່ງເຮົາລ້ຽງປາດຸກ ມັນໜ້າຈະເຍີໄວຢູ່ເດ້ ອັນນີ້ມັນປານິນເດ້ແຖວນີ້ນະນີ້ ມັນກະກິນຢູ່ເດ້ ອາຫານທີ່ເຮົາຖິ້ມໃຫ້ໃນອັນສີຂາວຫັ້ນນະ ມັນກຳລັງເລີ່ມກິນ ເພາະວ່າມັນຍັງບໍ່ເຄີຍກິນເດ້ ສ່ວນປາດຸກເຮົານີ້ກະກິນອາຫານຍັງບໍ່ທັນໝົດເທື່ອ ເຮົາໃຫ້ຫຼາຍເກີນໄປບໍ່ວະ ເຮົາຕ້ອງໃຫ້ແບບພໍດີພໍດີເນາະ ມັນຈັ່ງຊິໝົດ ຈອຍຊິໃຫ້ມື້ເຊົ້າມື້ແລງ ມື້ເຊົ້າມື້ແລງເອົາເດ້ ອາຫານໃຫ້ມັນ ຖ້າມັນຈອຍໄວ້ຢູ່ນີ້ປະມານ 2 ອາທິດ ຫຼືວ່າ 3 ອາທິດ ຫຼືວ່າເດືອນໜຶ່ງກໍແລ້ວແຕ່ເບິ່ງ ແຕ່ວ່າຊ່ວງໃດມັນເລີ່ມໃຫຍ່ຂຶ້ນ ຈອຍກະຊິເອົາ ປ່ອຍອອກຈາກກະຊັງ ປ່ອຍໃສ່ນີ້ເລີຍ ແລ້ວຈອຍກະຊິເອົາຕາໜ່າງມາລ້ອມ ອັນນີ້ຄືປ່ອຍແບບນີ້ກ່ອນ ຫຼາຍຄົນກໍຖາມວ່າລ້ຽງແບບນີ້ບໍ່ຢ້ານຕົວນົກກິນຫວາ ກະເຮົາຫາກະເລີ່ມລ້ຽງມາທຸກຄົນ ຈອຍຍັງບໍ່ທັນມີອີ່ຫຍັງມາປົກທາງເທິງເລີຍ ຈອຍວ່າຊິຊື້ຕາໜ່າງດຳມາປົກທາງເທິງ ແຕ່ວ່າມື້ວານຈອຍລືມໄປໃນເມືອງນະ ລືມ ອັນນີ້ຫຼາຍຄົນກໍບອກວ່າໃຫ້ຈອຍເອົາໄມ້ມາໃສ່ເພີ່ມ ເພາະວ່າມັນເຕ້ຍເກີນໄປ ຈະໄດ້ໃສ່ໄມ້ຂ້າງກາງນີ້ ດຽວມື້ສວຍກ່ອນນີ້ຈອຍຊິຕັດມາໃສ່ຝັ່ງນັ້ນ ໃສ່ນີ້ເດ້ ເອົາໄມ້ມາໃສ່ມັນສູງຂຶ້ນ ເພາະວ່າມັນເຕ້ຍເກີນໄປ ເຂົາບອກວ່າປາຊິອອກ ແຕ່ວ່າຈອຍຄິດວ່າຕອນນີ້ມັນໜ້າຈະຍັງອອກບໍ່ໄດ້ ເພາະມັນຍັງຕົວນ້ອຍເກີນ ແຕ່ວ່າອີກສັກ 2 ອາທິດ ຫຼືວ່າອີກສັກ 1 ອາທິດ ຫຼືວ່າ 2 ອາທິດ ຄິດວ່າມັນໜ້າຈະອອກໄດ້ຢູ່ ແຕ່ວ່າຕອນນີ້ໜ້າຈະອອກບໍ່ໄດ້ ເພາະວ່າຕອນນີ້ຍັງຕົວນ້ອຍ ແຕ່ຈັ່ງໃດກໍຕາມ ມື້ແລງເຮົາກໍຊິເອົາມາໃສ່ ເອົາມື້ສວຍນີ້ ໄປຫາເອົາໄມ້ມາໃສ່ນີ້ນະ ເອົາໄມ້ມາໃສ່ ມັນສູງຂຶ້ນ ບໍ່ແມ່ນໄປຫາດອກນີ້ ໄມ້ຢູ່ນີ້ກໍມີ ຈອຍຊິພາເບິ່ງ ມື້ນີ້ນ້ຳມັນ ບ່ອນນີ້ຈອຍຊິບໍ່ມີການປ່ຽນນ້ຳເລີຍເດ້ທຸກຄົນ ເພາະວ່າມັນມີນ້ຳເຂົ້າ ແລ້ວກໍມີນ້ຳອອກຕະຫຼອດນີ້ ມັນ ໂອ້ຍ ແຖວນີ້ປານິນກິນໝົດແລ້ວເດ້ ອາຫານແຖວຖິ້ມໃຫ້ມັນ ປານິນນ້ອຍກິນໝົດແລ້ວ ມີປານິນນ້ອຍຫຼາຍໆ ໂດດລ້ຽງປານິນນ້ອຍພ້ອມກັນ ມັນຊິໄດ້ກິນພ້ອມກັນ ນີ້ບ່ອນນ້ຳເຮົາໃສ່ທຸກຄົນ ນ້ຳເອົາຈາກກາງນາໃສ່ເລີຍ ນີ້ ເອົານ້ຳຈາກກາງນາໃສ່ໄດ້ເລີຍນະ ມີນ້ຳປ່ອຍໃສ່ຈັ່ງຊີ້ ຝັ່ງນັ້ນກໍມີນ້ຳລະບາຍອອກຊຸມື້ ອອກຕະຫຼອດ ທັງເຂົ້າທັງອອກນະ ນ້ຳບໍ່ປ່ຽນກໍໜ້າຈະໄດ້ລະຕິ ເພາະວ່າມີນ້ຳເຂົ້ານ້ຳອອກຕະຫຼອດ ໃນເວລາກັບຖຽງນາ ຫຼັງຈາກໃຫ້ອາຫານປາດຸກແລ້ວ ກໍຊິໄດ້ກັບຖຽງນາ ນີ້ ທາງນີ້ກໍກວ້າງມາພີ້ເດ້ ຍາວມາ ນີ້ ເອົາ ປານິນນ້ອຍຫຼາຍໆ ແມ່ທຸກຄົນ ເວລາຈອຍປ່ອຍປາດຸກມາ ພໍດີມັນຊິຢູ່ນຳປານິນນ້ອຍນີ້ແຫຼະ ເວລາປາດຸກເຮົາໃຫຍ່ຂຶ້ນຈັກໜ້ອຍ ເຮົາຊິປ່ອຍມາ ພໍດີປານິນນ້ອຍກັບປາດຸກຊິຢູ່ນຳກັນ ແລ້ວກໍເກືອນຳກັນ ນີ້ ບ່ອນນີ້ບ່ອນນ້ຳອອກ ອັນນີ້ຄືໜອງປາ ຄັນປາມັນໃຫຍ່ມາບໍ່ມີບ່ອນຢູ່ ກໍຊິປ່ອຍລົງໜອງເລີຍນີ້ ອັນນີ້ກໍຄືໜອງລ້ຽງປາ ຢູ່ນີ້ກໍຊິມີແຕ່ປານິນ ແລ້ວກໍປາຄໍ່ ແລ້ວກໍປາດຸກ ປາດຸກອັນທຳມະຊາດນະ ແລ້ວກໍຊິມີທັງປາຊິວ ປາຫຍັງຫຼາຍໆຢ່າງເລີຍ ປາທີ່ຂຶ້ນຈາກລຳທານມາຢູ່ນະ ແລ້ວພົບກັນໃໝ່ຄລິບໜ້າເດີ ບາຍບາຍ.